ແຈ້ງໂຕແລ້ວບໍ່ ເລື່ອງຫ້ອງນ້ຳບໍ່ ຄືແນວໃດ? ໂດຍ. ເຂົາເຊັນຫ້ອງນ້ຳໃຫ້ບໍ່? ໂດຍ. ເພິ່ນເວົ້າຂ້າ ອ້າວ ເພິ່ນເວົ້າ ເອົາແລ້ວ ແລ້ວເຮືອນມີຫ້ອງນ້ຳຕໍ່ ແລ້ວ ແລ້ວເຮືອນ ແລ້ວ ແລ້ວສຳເລັດເລີຍ ບໍ່ແລ້ວນີ້ ເທພື້ນ ເທພື້ນ ໂອ້ ເທພື້ນແລ້ວ ເທພື້ນແລ້ວ ແລ້ວເພິ່ນເຊັນຫ້ອງນ້ຳ ໂດຍ. ເພິ່ນແຈ້ງບອກເຈົ້າແລ້ວ ໂດຍ ມີງົບມາຮຽບຮ້ອຍ ກໍດີແທ້. ບໍ່ລີເພິ່ນໃຫ້ເອົາປູນແດງມາສົ່ງ ເບົາລີບໍ່? ໂອ້ ເພິ່ນໂທບອກບໍ່? ເອີ ໂທບອກຄືນ ລືມເກົ່າ ອໍ 15 ເອົາ 15 ກ່ອນກໍໄດ້ ເພິ່ນບອກວ່າ 20 ແລ້ວເພິ່ນວ່າເອົາ 15 ເອົາກໍໄດ້. ໂອເຄ ໂອເຄຊະ ກຳລັງສົ່ງຖາມອ້າຍເພິ່ນຢູ່ວ່າ ທີແລກກຳລັງຊິໄປສັ່ງ ບໍ່ພໍກະຈັ່ງໄປເອົາໃໝ່ 15 ສອບ ຊ່າງເພິ່ນຢາກໄດ້ 16 ສອບ ບໍ່ພໍສອບໜຶ່ງເດ້ນະ ແຮງເນາະ. ໄປພີ່ນ້ອງເນາະ ທາງຊ່າງເພິ່ນກະປັບໜ້າດິນຢູ່ພີ່ນ້ອງເອີຍ ເຈົ້າ ມາປັບຫ້ອງເຈ້ນ້ອຍເຮົາພີ່ນ້ອງເນາະ. ສາມຄົນ ເອົ້າ ປູນຍັງສ່ຳນີ້ບໍ່? ສອບດຽວນີ້ບໍ່? ບໍ່ ອັນນ່າ ຖາມເພິ່ນແລ້ວ ທາງໄອລີເພິ່ນວ່າບໍ່ໃສ່ເຫຼັກນະ. ບໍ່ໃສ່ກໍໄດ້ ເພິ່ນວ່າບາງເທື່ອອະນາຄົດ ເພື່ອຢາກທຸກ ຢາກລາ ຫ້ອງມັນບໍ່ກວ້າງປານໃດເນາະ. ໂດຍ ບາງເທື່ອອະນາຄົດເພິ່ນມີເງິນມີຄຳ ເພິ່ນຢາກຕິດກະຫຼອກກະໂຫຼກໍມີ. ບໍ່ໃສ່ກໍໄດ້ ບໍ່ ມັນກໍບໍ່ໄດ້ແມ່ນຊິໜັກໜາຫຍັງເນາະ ບໍ່ມີແນວໜັກຂຶ້ນມາທັບມາເຕັງ. ໂດຍ ເພາະວ່າເປັນຫ້ອງນອນຄືທຳມະດາ. ແມ່ນ ເຮົາກໍເທ 4-5 ເຊັນ 5 ເຊັນກໍພໍແລ້ວ. ໂດຍ ເທສ່ຳປົກ ເທໜາບໍ່ມີບັນຫາ. ສ່ຳປົກກະຕິຫັ້ນແຫຼະ ເພາະວ່າເພື່ອ ຄືເຄີຍເຮັດນີ້ແຫຼະ. ແມ່ນ 5 ເຊັນ 5 ເຊັນ. ປູນມີຊ່າງເດ້ ຊຸເຈົ້າຊິເອົາບໍ່? ເອົາບໍ່? ປູນນະ ຊິເອົາມາໄວ້ເລີຍບໍ່ ຄືແນວໃດ? ເອົາມາເລີຍກໍດີແລ້ວ ເອົາມາເລີຍ ບໍ່ ມື້ອື່ນຊິໄດ້ເຮັດໂລດເດ້ ຄັນເອົາມາ. ຕອນນີ້ຫາ ບໍ່ໄດ້ ບໍ່ຍັງຈັກສອບເລີຍບໍ່? ກໍມີແຕ່ປູນຂຽວແຫຼະ ເຮັດບໍ່ໄດ້. ຍັງຈັກສອບຊະ? ປູນຂຽວ ປູນແດງເດ້. ປູນຂຽວຍັງໂຕນີ້ເລີຍ ຍັງແຕ່ສອບດຽວຫັ້ນ. ແມ່ນແຫຼະ. ແຕ່ລະຊິເອົາປູນແດງ ເອົາຈັກສອບ? ໂຕນໜຶ່ງ ເອົາມາໂຕນໜຶ່ງ ໂຕນໜຶ່ງເນາະ ຫ້ອງນ້ຳເດ້. ແມ່ນ ຫ້ອງເຫຼືອຢູ່ໝ່ອງຊັບ ເພິ່ນເວົ້າແລ້ວບໍ່ ຫ້ອງນ້ຳມາຊິເຮັດ? ເວົ້າ ເວົ້າເຫຼືອເຮັດຫ້ອງນ້ຳ ເຮັດຫ້ອງນ້ຳເລີຍ. ອໍ ເພາະວ່າຫ້ອງນ້ຳມັນຢ້ານວ່າ ເພາະວ່າທາງ ຢ້ານວ່າມັນຄົນລະຄົນຫັ້ນນະ ຢ້ານງົບທາງຄາວາຕາ ຢ້ານວ່າແບບວ່າໃຫ້ໄລ່ເອົາໂຕເຮືອນກ່ອນ ວ່າງ່າຍກະ ແມ່ນ ເອົາໂຕເຮືອນກ່ອນຫັ້ນນະ. 46 ກໍສີ່ສອບ ຫ້ອງ 16 ສອບ. ແຕ່ກໍສັ່ງເຜື່ອໄວ້ກໍດີ ກໍແມ່ນ ບາງເທື່ອຈະ 16 ສອບ ຄັນເຫຼືອກໍສີ່ສອບ ເອົາໂຕນໜຶ່ງ ເອົາໂຕນໜຶ່ງ ເອົາມາໂຕນໜຶ່ງເນາະ ມັນລາຄາມັນກໍຊິຫຼຸດລົງກັນ ຫຼຸດກັນບໍ່ຢາກກັບທີລະສອບກັບອັນນັ້ນ. ໂດຍ ໂຕນໜຶ່ງຄືໂຕນໜຶ່ງແລ້ວນະ. ໂອເຄ ນັ້ນແຫຼະ ເພາະວ່າຫ້ອງນີ້ ຫ້ອງໜຶ່ງນີ້ສີ່ສອບພຸ້ນບໍ່? ແມ່ນ. ອໍ ສີ່ສອບ ສີ່ສອບປ້າຍ ເວົ້າກັນ ເພາະມັນໜານີ້ ຢາກໃຫ້ມັນໄດ້ສີ່ສອບຢູ່ແລ້ວນະ ສີ່ສອບໄດ້ນະ. ຕຽມທີ່ຖອນຄານເຫຼືອ ໂອເຄ ມັນພໍດີນະ. ງາມ. ສີ່ສອບ ຄືຫ້ອງໜຶ່ງສີ່ສອບ ໄດ້ສີ່ສອບ. ໂດຍ ສາມສອບກໍໄດ້ ມັນກໍບາງ ສາມສອບກໍໄດ້ຄືກັນ ມັນກໍບາງ ຄັນວ່າ ຄັນສີ່ສອບແລ້ວມັນເປັນມາດຖານ ມີມາດຖານ ມາດຖານ. ປູນກໍຕ້ອງ 3 ແມັດ. ໂດຍ ເອົາປູນ ເອົາປູນແດງເນາະ ປູນແດງ. ປູນແດງກາຫຍັງ? ກາ ຄືວ່າມີປູນແດງ ກາຫຍັງ ກາສິງ ແລ້ວແຕ່ຜູ້ຊື້ ມັນມີກາສິງ ກາທິງ ກາທິງ ກາສິງ ກາທິງ ເອົາກາກະທິງກໍໄດ້ ເອົາກະທິງເນາະ. ມັນກໍມີຫຼາຍກາແຫຼະ. ມັນຄວາມ ແລ້ວແຕ່ຄົນມັກ ເພິ່ນກໍວ່າບາງຄົນກໍຄືພໍ່ເຮົາ ລາວກໍ ລາວເຮັດຢູ່ຫ້ອງນ້ຳ ແລ້ວກໍລາວກໍບໍ່ ລາວເອົາແຕ່ກາກະທິງ ກາກະທິງນັ້ນແຫຼະ. ແມ່ນ ບາງຄົນກໍວ່າ ລາຄາມັນຊື້ໄດ້ ແມ່ນ ບາງຄົນກໍວ່າຊື້ລາຄາແພງ ແຕ່ວ່າມັນຊິດີ. ໂດຍ ເລື່ອງໄດ້ໃຫ້ໄດ້ ແຕ່ວ່າເພິ່ນວ່າມາດຖານ ມາດຖານຄວາມໜຽວ ຄວາມເຂັ້ມມັນ. ກໍແລ້ວແຕ່ເນາະ ຫຼາຍຄົນກໍຫຼາຍເວົ້າ ແລ້ວແຕ່ເຮົາຜູ້ມັກ. ບາງຄົນກໍມັກ ເຮົາເທ ຄັນເຮົາເທໜາມັນກໍໄດ້ດີ ໃຊ້ງານເລີຍ. ໂດຍ ປູນແດງໂຕນໜຶ່ງເນາະ. ປູນແດງໂຕນໜຶ່ງ. ໂອເຄ ເອົາແຕ່ປູນແດງນະບໍ່? ບໍ່ໄດ້ມີຫຍັງບໍ່? ປູນແດງເທົ່ານັ້ນແຫຼະ. ປູນເທນັ້ນນະ. ແຕ່ປູນແດງດຽວ. ໂອເຄ ໂອເຄ ດຽວຟັງເບິ່ງເນາະ ຄະແນນວ່າ ຖາມອ້າຍລີເພິ່ນກ່ອນວ່າ ເພິ່ນຊິໃຫ້ເອົາມາກ່ອນບໍ່ ຄືແນວໃດ ເພາະວ່າຄະແນນວ່າອ້າຍເພິ່ນຍັງບໍ່ໄດ້ຂຶ້ນມາ ເພິ່ນຍັງຄາວຽກກັບນ້ອງປັດໄຊ ເສຍງົບນຳນ້ອງປັດໄຊແຫຼະເນາະ ແຕ່ວ່າມີຢູ່ ກໍຄືຊິພໍຢູ່ດອກ ໂຕນ ເພາະວ່າງົບນ້ອງປັດໄຊກໍມີຢູ່ 4 ລ້ານເນາະ. ໂຕນໜຶ່ງກໍເທົ່າໃດ 2 ລ້ານປາຍບໍ່ ຮອດບໍ່ ລ້ານປາຍເນາະ ບໍ່ຮອດ 2 ລ້ານ ໂຕນລະລ້ານ. ສອບ ມັນສອບລະແສນ ສອບ ແມ່ນ ບໍ່ ຂອງລ້ານປາຍນີ້ແຫຼະ ສອບລະແສນ ເຮົາໄປຊື້ວານຊືນ ສອບລະແສນກໍ 20 ສອບ 2 ລ້ານນັ້ນແຫຼະ. ສອງຄົນກໍເຂົາເອົາໂຕນໜຶ່ງກໍລ້ານປາຍ ມັນຈະມາຫຼຸດໃຫ້ກໍ 7 ລ້ານ 8 ຕິ. ໂອເຄ ດຽວຊິໄປຖາມໃຫ້ ວ່າເພິ່ນຍັງປັບໜ້າດິນ ພີ່ນ້ອງເອີຍ ຄະແນນວ່າປູນມາມື້ນີ້ ເທມື້ນີ້ເລີຍບໍ່? ເອົາມາກໍ ເອົາມາ ຍັງເນາະ ວາງໄວ້ ຍັງເນາະ ດຽວມື້ຕ້ອງລຸຍ ດຽວປັບຕົວນັ້ນ. ປັບໄວ້ກ່ອນເນາະ. ປັບໄວ້ກ່ອນ. ມາເປັນລະເທຫ້ອງນີ້ ຫ້ອງນັ້ນ ຫ້ອງນີ້ ເວລາເທແລ້ວກໍເມືອແລ້ວບໍ່? ເອີ ກໍຍັງບໍ່ຮູ້ເນາະ ລຸງຕໍ່ກໍເຮັດຕໍ່ ແຕ່ຊິວ່າເທແລ້ວກໍຍັງບໍ່ໄດ້ເຮັດຫ້ອງນ້ຳ ກໍເປັນເມືອກ່ອນນະ. ເມືອກໍເມືອເຮັດວຽກພັກຜ່ອນ ຫຼືວ່າເຂົາເວົ້າອີງຕາມຄຳເພິ່ນບອກຫັ້ນແຫຼະວ່າ ມື້ໃດຊິໄດ້ໃຫ້ມາເຮັດຫຍັງ ຫ້ອງນ້ຳບໍ່ ຈັ່ງວ່າກັນ. ໂດຍ. ພໍເທແລ້ວ ຄະແນນຕາມຂັ້ນຕອນມັນກໍໂບກບາດນີ້ເນາະ. ເອີ ໂບກແລ້ວ ແລ້ວກໍຈັ່ງຕິດບານ ພີ່ນ້ອງເອີຍ. ໂບກແລ້ວຕິດບານ ບານ ອັນນີ້ເຮັດຫ້ອງນ້ຳພຸ້ນແຫຼະກ່ອນ. ຫ້ອງນ້ຳບໍ່? ຄືແບບນີ້ແຫຼະ ຄົນມາ ຄົນມາ ມັນມາ ມັນຈະໄປຂີ້ໄປຖ່າຍເຂົ້າຫ້ອງນະ. ເຮັດພື້ນແລ້ວໄປເຮັດຫ້ອງນ້ຳ. ເອີ ເຮັດຫ້ອງນ້ຳ. ເອີ ຄົນມາເຂົາກໍເຮັດຫ້ອງນ້ຳ ຂອງເຂົາກໍເວົ້າແບບນັ້ນ. ຫ້ອງນ້ຳກໍເຮັດພື້ນ. ເພາະງົບເຮັດຫ້ອງນ້ຳນີ້ທາງໃຜ? ຕ້າຄືເວົ້າ ບ່າວຕ້າບໍ່? ເອີ ເພິ່ນບອກແລ້ວວ່າຊິເຮັດບໍ່? ແມ່ນ. ເອີ. ອໍ ຕົກລົງ ຈະເວົ້າ ຕ້ອງເວົ້າເລື່ອງລາຄາ ເວົ້າເລື່ອງອັນນັ້ນ ເລື່ອງຄວາມພ້ອມ ພ້ອມເດ້. ອໍ ເວົ້າເບິດແລ້ວ ໄລ່ເບິດແລ້ວ ເວົ້າເບິດແລ້ວ. ໂອເຄ ໂອເຄ ໄລ່ໄວ້ໃຫ້ແລ້ວ ເຄື່ອງອຸປະກອນຫຍັງ ເຄື່ອງໃຊ້ໄລ່ໄວ້ເບິດແລ້ວ. ຈົດໄວ້ເບິດແລ້ວ. ຖ້າເທພື້ນແລ້ວ ແລ້ວເພິ່ນສັ່ງອຸປະກອນມາລຸຍຫ້ອງນ້ຳຕໍ່ເນາະ. ແມ່ນ. ໂອເຄຊະເນາະ ເພາະນ້ອງບໍ່ໄຊກໍບໍ່ໄດ້ ຍັງບໍ່ໄດ້ຖາມບ່າວຕ້າເພິ່ນວ່າ ເພິ່ນຖາມເພິ່ນຕອນນັ້ນ ມື້ນັ້ນກໍເພິ່ນວ່າຍັງບໍ່ທັນມີງົບ ເພິ່ນວ່າ. ຍັງບໍ່ທັນມີງົບ ເພິ່ນວ່າ ແຕ່ວ່າກໍບໍ່ຮູ້ວ່າເພິ່ນຝາກມາແລ້ວບໍ່ຕອນນີ້ ພີ່ນ້ອງເອີຍ. ກໍໄດ້ດອກ ເພາະນ້ອງບໍ່ໄຊຫາ ກະວ່າ ຄັນແມ່ນວ່ານັ້ນກໍຄິດວ່າທາງເຂົາອີ່ຫຼີເພິ່ນວ່າຢາກເອົາໂຕເຮືອນໃຫ້ແລ້ວກ່ອນ ພີ່ນ້ອງເນາະ. ຄັນວ່າເພິ່ນມີງົບຫ້ອງນ້ຳມາ ເພິ່ນຊິເຮັດຫ້ອງນ້ຳກໍໄດ້ ພີ່ນ້ອງເນາະ. ເພາະວ່າຊ່າງເຮົາແຫຼະ ຊ່າງກະ ມັນກະຍາກຢູ່ດອກ ພີ່ນ້ອງເນາະ. ບໍ່ວ່າແຕ່ຊ່າງ ທຸກຄົນທີ່ເຂົ້າມາກະ ມັນບໍ່ສະດວກໃນການໄປເນາະ ອາບນ້ຳອາບໃນກໍບໍ່ຄັກ ພີ່ນ້ອງເອີຍ. ແມ່ນ. ຫຼາຍຄົນມາແບບ ໂອ້ຍ ແລ່ນເຂົ້າຫ້ອງນ້ຳແບບ ປວດໜັກມາແບບ ແລ່ນວ່າເນາະ ແມ່ນທີ່ ໂດຍ ຝົນຕົກອີກ ໂອ້ຍ ມັນກໍຊິຍາກລຳບາກ. ນີ້ ງາມ ເລີ່ມງາມແລ້ວນີ້. ເອົ້າ ສະບາຍດີ ມາແຕ່ໃສ? ເອີ ບໍ່ ຄືອັນ ທາງບ່າວຕ້າລາວແຈ້ງໂຕແລ້ວບໍ່ ເລື່ອງຫ້ອງນ້ຳບໍ່ ຄືແນວໃດ? ບໍ່. ລາວເຊັນຫ້ອງນ້ຳໃຫ້ບໍ່? ບໍ່. ເພິ່ນເວົ້າໃຫ້ຂ້າ. ອ້າວ ເພິ່ນເວົ້າ ເອົາແລ້ວ ແລ້ວເຮືອນຢູ່ທາງນັ້ນຕໍ່. ແລ້ວ ແລ້ວເຮືອນ ແລ້ວ ແລ້ວສຳເລັດເລີຍ. ບໍ່ແລ້ວນີ້ ເທພື້ນ ເທພື້ນ. ໂອ້ ເທພື້ນແລ້ວ ເທພື້ນແລ້ວ ແລ້ວເພິ່ນເຊັນຫ້ອງນ້ຳ. ໂດຍ. ເພິ່ນແຈ້ງບອກເຈົ້າແລ້ວ? ໂດຍ. ມີງົບມາຮຽບຮ້ອຍ? ເປັນຫຍັງຄືນັ້ນນະ ເພິ່ນມາ. ອ້າວ ງົບເຮົາຍັງບໍ່ທັນມີ. ເອີ. ຖ້າເບິ່ງຕົວຈິງ. ໂອ້ ບອກ ເພາະວ່າອັນນັ້ນ ວ່ານ້ອງປາແຕກໍຖາມເພິ່ນຢູ່ ມື້ນັ້ນເພິ່ນກໍເວົ້າວ່າ ງົບມັນຍັງບໍ່ທັນມີ ແຕ່ວ່າຜູ້ໃຫຍ່ເພິ່ນໃຫ້ຖາມຊື່ໆ ບໍ ອັນດຽວກັນເນາະ. ໂອເຄ ນ້ຳ ງົບມາເຮັດກໍດີພີ່ນ້ອງເນາະ. ຕ້ອງໄດ້ທຸບລົງອີກບໍ່ນະ? ເທທັບເລີຍກໍບໍ່ໄດ້ບໍ່? ບໍ່ ມັນສູງຫຼາຍ ມັນກໍບໍ່ໄດ້ ສູງກວ່າຂີ້ປູນເດ້. ເອົາກະຕຸກກະຕິກ ມັນ ບໍ່ເຖິງເດ້. ບໍ່ເຖິງ ບໍ່ເຖິງ ໄດ້. ເທນີ້ເທພຽງຄານເລີຍ. ເທຖົມເລີຍແຫຼະ ເທນີ້ຖົມຄານ ຖົມຄານໜ້ອຍໜຶ່ງ. ໂຕໄກເນາະ. ເຮົາຈະເຮັດລະອຽດແດ່ນະ. ຮະ? ງາມ ເຮັດໃຫ້ມັນງາມ. ຢາກເຮັດໃຫ້ມັນງາມ. ຄັກແລ້ວ. ມັນຜູກໄປເທິງ ເປັນກະຕຸກກະຕິກ ເສຍແລ້ວນະ. ເຮັດຫ້ອງທຸກງານໄປໃຫ້ງາມໜ້ອຍໜຶ່ງ. ແນວນັ້ນເນາະ. ຈັກໜ້ອຍຊິເສຍຊ່າງໄວ້ເນາະ. ຕ້ອງເຮັດໃຫ້ຄືຄົນບໍ່? ຄັນຄົນຂີ້ຮ້າຍເດ້ ເຮັດໃຫ້ຂີ້ຮ້າຍ. ໃຫ້ງາມຢູ່. ເອົາເລື່ອງມັນເປັນບໍ່ຍາກ ເອີຍ ຢ້ານບໍ່ງາມຄືເກົ່າ. ງາມຢູ່ແລ້ວ ປູກຕຶກສະບາຍນີ້ງາມເລີຍ. ບໍ່ເປັນຮັບສຸກະຕິໄດ້ນີ້ນະ. ຄັນບໍ່ໄດ້ໂບກກໍຂີ້ຮ້າຍເນາະ. ເຈົ້າຕ້ອງແຕ່ງທຳມະດາ ມັນໂບກໄປປຶບບໍ່ມີເລີຍ. ເຈົ້າຕ້ອງແຕ່ງ ຍັງບໍ່ໄດ້ໂບກລະຂີ້ຮ້າຍ. ໂບກຂີ້ຮ້າຍ ກໍຄືເທົ່ານີ້ແຫຼະ. ຄັນບໍ່ໄດ້ ແຕ່ງເຂົ້າໄປແລ້ວເລີຍ. ຖ້າຊິຊົກເຂົ້າໄປໃຫ້ 1 ບາດ. ຄືວ່າງາມໂລດຕິ. ອັນນັ້ນຜູ້ບ່າວກໍຢາກຄຸຍ. ມີແລ້ວແຫຼະ ຂີ້ຮ້າຍແຫຼະ. ມີຢູ່ບໍ່ຊະ? ບໍ່. ວ່າຢູ່ຄືຂີ້ຮ້າຍແທ້. ຖືວ່າເຂດເຮົານີ້ຍັງອັນນັ້ນຢູ່. ຮະ? ທາງໃດແຮງອັນນັ້ນ ທາງໃດ? ທາງອັນນັ້ນ ບ້ານເດ ໄປເສີ ສ້າງລະອຽດ ເຮັດລະອຽດ ເອົາອີ່ຫຼີເລີຍ. ສ້າງວຽກ ລະອຽດລະເປັນຫຍັງ? ໃຜນະ? ເພິ່ນໄປສົ່ງປູນບໍ່? ໄວແທ້ນະ ກຳລັງວ່າຊັ້ນນັ້ນ. ສົ່ງປູນບໍ່? ໃຜໄປສັ່ງວະ? ຕ້າແຫຼະ. ເບີບໍ່ຕ້າບໍ່? ມາບໍ່ຕ້າ ວ່ານິວສັ່ງ. ມາວານເດ້ ນິວມາວານ ໃສ່ແລ້ວກໍບອກ. ໂອ້ ເຮົາຄິດວ່າຍັງບໍ່ທັນມີໃຜສັ່ງ. ໂຕນໜຶ່ງ. ເທ ເທເລີຍ. ໄປ ໄປ ໄປຮັບ ໄປຮັບ. ຫ້ອງນັ້ນ ວ່າຍັງບໍ່ທັນໄດ້. ກຳລັງວ່າຊິໄປສັ່ງເລີຍພີ່ນ້ອງເນາະ ເອົາມາໃສ່. ໄປ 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 ສົ່ງກໍດີແລ້ວ. ເບົາລີເພິ່ນໃຫ້ເອົາປູນແດງມາສົ່ງ. ເບົາລີບໍ່? ໂອ້ ເພິ່ນໂທບອກບໍ່? ໂທບອກຄືນ ລືມເຊົ້າ. ອໍ 15 ເອົາ 15 ກ່ອນກໍໄດ້. ເຮົາໄປບອກວ່າຊາດແລ້ວ ເພິ່ນວ່າເອົາ 15 ເອົາກໍໄດ້. ໂອເຄ ໂອເຄຊະ ກຳລັງສົ່ງຖາມອ້າຍເພິ່ນຢູ່ວ່າ ທີແລກກຳລັງຊິໄປສັ່ງ ສົ່ງ ບໍ່ພໍກະຈັ່ງໄປເອົາໃໝ່. 15 ສອບ ຊ່າງເພິ່ນຢາກໄດ້ 16 ສອບ ບໍ່ພໍສອບໜຶ່ງນີ້ນະ. ໃຫ້ນ້ອຍໃສ່ລົດໄປເອົາເດີ. ໃຫ້ພີ່ ໃຫ້ນ້ອຍໄປໃສ່ທ້າຍລົດໄປເອົາພີ່ນ້ອງ. ໄວ້ໃສຊ່າງ? ເອົາໄວ້ໃສເລີຍ? ໄວ້ນີ້ບໍ່? ໄວ້ໃນພຸ້ນແຫຼະ ມັນກໍແຂງ. ລົງຂ້າງນອກນະ. ຢ້ານວ່າຊຸເຈົ້າໄດ້ຫາມເດ້. ເອົາໄວ້ຫ້ອງນອກນີ້ບໍ່ຊະ? ເທແຕ່ໃນອອກມາເລີຍເນາະ. ເທຕົວນັ້ນ ເທຕົວນັ້ນ ຕົວນີ້ ຍົກໄວ້ນີ້ນະ. ຢ້ານວ່ານ້ອຍຝົນຕົກ ກົດປຽກອີກພີ່ນ້ອງເນາະ. ກະລາວກໍຊິໄປສັ່ງໂຕນໜຶ່ງວ່າຊັ້ນ. ໂອເຄ ເອົາໄວ້ນັ້ນແຫຼະ. ບໍ່ຫາແນວຮອງບໍ່? ເອົາບລັອກຮອງໄໝ? ບລັອກຫ້ອງ ໄມ້ກໍໄດ້ ບໍ່ ເອີ ບລັອກຫ້ອງ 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 ນີ້ນະ ນີ້ ໄມ້ພອນ ນີ້ ນີ້ນະ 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 ເອົາອັນດຽວກັນ ບລັອກຫ້ອງ ບລັອກຫ້ອງ ບລັອກກໍພໍດີພໍເນາະ ບລັອກເຮົາເຫຼືອຢູ່ເນາະ ເຫຼືອໜ້ອຍໜຶ່ງ ເອີ ເຫຼືອສ່ຳນີ້ເລີຍບໍ່ ບລັອກນີ້ ແມ່ນ ເຫຼືອເອົາ ຍັງມີຢູ່ ຫ້ອງລະ ຄິດວ່າບໍ່ພໍພີ່ນ້ອງເນາະ ບໍ່ພໍ ພໍຢູ່ ຕົວກໍສຳເລັດແລ້ວເດ້ ບໍ່ແຕກບໍ່ບລັອກ ເຂົ້າໃຈ ເຂົ້າໃຈ ຄວັນກຸບ ສັ່ງມາ 15 ຊອງ ກຳລັງວ່າແຊັດຖາມໄອລີໄດ້ກິນກໍໄດ້ ໂດຍ ໃຫ້ຖາມອ້າຍເພິ່ນ ຖືວ່າກາກະທິງແລ້ວເນາະ ກະທິງ ຊີມັງກາກະທິງແດງ ຄໍແຂງໜ້ອຍເນາະ ລອງເບິ່ງດູນ້ອຍ ລອງເບິ່ງດູສອບໜຶ່ງ ບໍ່ໄດ້ດອກ ຮະ ບໍ່ໄດ້ດອກ ມັນໜັກ ບໍ່ໄດ້ບໍ່ ມັນໜັກ ສອບລະແສນ ບໍ່ໄດ້ ສອບລະລ້ານກໍບໍ່ໄດ້ ລະລ້ານກໍບໍ່ໄດ້ ວ່າບ່າວລີມື້ນີ້ເພິ່ນໄປມຸກພີ່ນ້ອງເນາະ ເພິ່ນສົ່ງບອກຢູ່ ເພິ່ນຢູ່ແມັກໂຄພຸ້ນແຫຼະ ມາທາງພີ້ ມາທາງພີ້ ມັນຄວັນ ນັບເບິ່ງໜ້ອຍເດີ ຈັກສອບ ຕ້ອງແຂງແຮງເດ້ຄົນຍໍປູນເນາະ ຄືເຮົານີ້ຮຽບຮ້ອຍ ສອບເທົ່າໃດອ້າຍດຽວນີ້? ເຮົາມາສົ່ງໃຫ້ລາວສອບລະແສນ. ອໍ ສອບລະແສນລະເນາະ. ສະແດງວ່າໄປເອົາເອງໄດ້ເທົ່າໃດຊະ? 95. 95 ລື່ນກັນ 5000. ແມ່ນ. ຄັນໂຕນໜຶ່ງເດ້? ໂຕນໜຶ່ງກະເອົາມາສົ່ງກະສອບລະແສນຄືເກົ່າ. ອໍ ມີຫຍັງ? ສອບລະແສນພີ່ນ້ອງເອີຍ ປູນນີ້ແຕ່ກີ້ 50 ບັດເພື່ອລຸ້ນອ້າຍເຮັດເຮືອນນີ້ ຈັກວ່າຊິບໍ່ສອບ ສອບລະລ້ານພຸ້ນຈັກ. ເຈົ້າສອບລະຊາວ ອັນ ຮະ? ອັນ ນີ້ສອບ 35 ພັນ ເນາະ. ຄ່າເຮົາຍັງນ້ອຍໆນຳພໍ່ເຮົາ 35 ຂຽວ 32 ເອົາຂຶ້ນມາຮອດຄູ່ມື້ນີ້ ໂອ້ໂຫ ຄູນສອງຄູນສາມຕິ. ເອີ ຄູນສາມ ກາຍເປັນອີກ. ໂອ້ ຕະ ອັນນີ້ແຫຼະ ຍັງວ່າບັດຮອດຍຸກຊຸມເຮົາເຮັດເຮືອນນີ້ ຍຸກອ້າຍນີ້ ອ້າຍຢ້ານຢູ່ສອບ 300,000 ໜ້ອຍ. ບໍ່ ແມ່ນໆ ຈັກຊິໄດ້ເຮືອນເຮັດໄດ້ຊານນຳໝູ່ຫຼືບໍ່ເຮົາ? ໄດ້ ອີກ 10 ປີຊິບໍ່ໄດ້ບໍ່ ພຽງເນາະ. ຄືນ້ອງນ້ອຍນີ້ຄົນບຸນຫຼາຍເນາະ. ບໍ່ ຊາດກ່ອນໂຕໄປເຮັດບຸນຢູ່ວັດເດ້. ຮະ? ຊາດກ່ອນນະ. ຈັກແລ້ວ ເຮົາກໍບໍ່ຮູ້ຄືກັນ. ບໍ່ຮູ້ຫວາ? ຢ້ານຊາດກ່ອນພຸ້ນເນາະ. ຢ້ານວ່າເປັນອັນນາຄີ. ເອີ ແມ່ນໆ ເຮົາເປັນນາຄີ. ແມ່ນບໍ່? ເອີ ຫາກໍຂຶ້ນມາເລີຍນະ. ຫາກໍຂຶ້ນມາ. ຈະເຊື່ອເລື່ອງພະຍານາກບໍ່? ຍັງຫຼາຍຢ່າງຢູ່ດອກພີ່ນ້ອງ ເຜື່ອແລ້ວເຮືອນນີ້ກໍໄດ້ ຍັງ ເຮັດເຮືອນບໍ່ງ່າຍນະ. ແມ່ນ. ເຮັດເຮືອນບໍ່ງ່າຍ ເມຍເຮັດເຮືອນໄວ້ແຕ່ກີ້ ເຮົາຍັງ ເມຍຊວນມຸງຫຼັງຄາ ເຮົາຍັງບໍ່ໄດ້ເຮັດ. ແໝ່ ໂຕຫຼັງນະບໍ່? ຫຼັງໃຫຍ່ໆນະບໍ່? ເຮົາຊວນເຮັດຮ້ານດີກວ່າ. ເອີ ເຮັດຮ້ານຫາເງິນແລ້ວຈະຄ່ອຍເຮັດໄປເຮືອນ ໄດ້ເງິນແລ້ວ. ຫາຍາກເນາະ ເງິນຄຳກໍໄດ້. ແມ່ນ ມັນບໍ່ງ່າຍ ຄັນເຮົາ ເວົ້າງ່າຍ ເຮົາເງິນມາເຮັດເຮືອນແຫຼະ ມັນຊິເວົ້າໄດ້ເນາະ ມັນບໍ່ໄດ້ຕໍ່ໝູ່ແລ້ວບັດນີ້. ບໍ່ໄດ້ຕໍ່ຍອດ. ບໍ່ໄດ້ຕໍ່ຍອດເລີຍ. ເຮັດເຮືອນເພິ່ນກໍແມ່ນຢູ່ ໄດ້ຢູ່ ໄດ້ຢູ່. ແຕ່ວ່າຄັນເຮັດຮ້ານແຫຼະ ໄດ້ ໄດ້ຢູ່ພ້ອມ ໄດ້ຫາເງິນພ້ອມ ໄດ້ໄປຕໍ່ຍອດຕໍ່ໝູ່ຕໍ່ຄູ່ອີກ. ຄັນວ່າເຮົາເຮັດເຮືອນແລ້ວ ໂອ້ຍ ເບິດແລ້ວ ເບິດເງິນແລ້ວ. ແມ່ນ ຄັນວ່າເຮົາທຶນບໍ່ຫຼາຍເນາະ. ເອີ ເບິດເງິນແລ້ວ. ຄະແນນຄົນທຶນຫຼາຍແດ່ນີ້ ເອີ ເຂົາຜູ້ມີແນວເຮັດແນວຫາ ແລ້ວເຂົາເຮັດເຮືອນໂລດ ຜູ້ແລ້ວໄວກໍເຂົາມີແນວເຮັດແນວຫາແລ້ວ ເຂົາຄົນທີ່ແລ້ວໄວ. ໂດຍ ເຂົາເຮັດຄືພວກເຂົາຮັບເໝົາ ເຂົາມີລາຍຮັບຢູ່ແລ້ວ ພວກເອົາບາດດຽວເລີຍ. ເຮົາບໍ່ມີລາຍຮັບນີ້ເຮັດນຳບໍ່ໄດ້. ແມ່ນແຫຼະພີ່ນ້ອງເອີຍ ຄືບາງຄົນກະບໍ່ມີລົດ ບາງເທື່ອຖືກເລກຊະ 400 ລ້ານ ຊື້ລົດ ບາງເທື່ອກໍຊື້ລົດໄປຫາເງິນຫາຄຳ ບາງຄົນກໍເອົາເງິນຖືກເລກ 400 ລ້ານໄປລົງທຶນ ເປີດຮ້ານຂາຍເຄື່ອງຂາຍຂອງກໍແລ້ວແຕ່ ບາງຄົນກໍເອົາເງິນໄປຊື້ລົດຂີ່ຫຼິ້ນ. ຄັນຊື້ລົດນີ້ມີແຕ່ເພໄດ໋ພີ່ນ້ອງເນາະ ມີແຕ່ລົດໄປໜ້າ ຄັນຊື້ລົດນີ້ ເພໄປໜ້າໄດ້ລົດ. ລົດພັງນີ້ກໍລົດພີ່ນ້ອງເນາະ. ເອົາຕິດຈັກກໍເງິນ ເງິນ ເອົາໄດ້ ຕິດຈັກກໍເງິນ ເງິນ ເງິນ ເງິນ. ຫຼາຍບໍ່ຕິ ຄັນເພບາດໜຶ່ງກໍບໍ່ເວົ້າໄດ້ ຫຼັກຮ້ອຍ ຫຼັກໝື່ນ ພີ່ນ້ອງ ຫຼັກໝື່ນ ຫຼັກລ້ານໂລດ. ຄັນຄົນມີລົດນີ້ຕ້ອງມີເງິນແຫ່ຖົງໄວ້ໂລດ ພີ່ນ້ອງເນາະ. ປະກັນໄວ້ເພື່ອເປັນຫັ້ນເປັນນີ້ມາເລີຍ. ໂອ້ຍ ສົມມຸດວ່າມີເງິນ 500,000 ບາດຊະ ໄປຊື້ລົດເບິດ 500,000 ນະ ຮຽບຮ້ອຍເຈົ້າ. ເບິດເງິນ. ສົມມຸດວ່າລົດອັນຕີນແຕກ ບໍ່ມີເງິນປ່ຽນ ບໍ່ໄດ້ຂີ່ຊ້ຳ. ມັນເປັນລັກສະນະວ່າເຈົ້າຊື້ລົດໃໝ່ຢູ່ອ້າຍ ຖ້າວ່າເຈົ້າພາດມາແລ້ວ ຈັກວ່າລົດໃໝ່ເປັນລົດເກົ່າໄດ໋. ແມ່ນ. ວ່າພາດມາ ຄືເຂົາເກີດອຸບັດຕິເຫດ ບາງຄົນຄືເຫັນມັນຫຼາຍເຄສແລ້ວເດ້. ໂດຍ ຈາກລົດໃໝ່ເປັນລົດເກົ່າໄດ້ບໍ່ແລ້ວ. ຈາກງາມໆກໍເປັນຮ້າງຕິ. ຄັນເຮົາຈາກງາມເປັນຮ້າງ ເຮົາຕ້ອງຮັກສາເບິ່ງໄປນຳແບບນັ້ນ. ເອົາຜູ້ໄວ້ໃຈເລື່ອງລົດເລື່ອງລາງ. ຫາເງິນເດີນ້ອງນ້ອຍ. ອັນນີ້ຜູ້ເພິ່ນນັ້ນ ເພິ່ນວ່າແນວໃດ ຜູ້ເພິ່ນມີທັກສະໃນການຫາເງິນ. ໂດຍ. ຄັນໂຕມີເງິນຈັກກ້ອນໜຶ່ງ ໂຕຊິເອົາໄປເຮັດຫຍັງ? ແລ້ວເປີດຮ້ານນີ້ແຫຼະ. ສົມມຸດວ່າໂຕມີຖືກເລກຊະ 400 ລ້ານ ໂຕຊິເອົາໄປເຮັດຫຍັງ? ອັນດັບແລກກະໄປຫຼິ້ນໄປທ່ຽວໄປຕີ ໄປຫຼິ້ນໄປທ່ຽວໄປຕີ. ໂອ້ຍ ຄັກໆໆໆ ຄວາມຄຶດເນາະ ຄວາມຄຶດນ້ອງນ້ອຍ ພີ່ນ້ອງເອີຍ. ຄັນໄດ້ເງິນກ້ອນໜຶ່ງລະຊິໄປທ່ຽວໄປຕີ ໄປລ້ຽງຜູ້ບ່າວ. ເມືອເຮັດວິໄຈ. ເອົາ ສອບສຸດທ້າຍແລ້ວ ພີ່ນ້ອງເນາະ. ຢ້ານໄດ້ໄປຊື້ເພີ່ມອີກສອບໜຶ່ງຊ່ວງນີ້ ເພິ່ນວ່າເທພື້ນນີ້ໃຊ້ 16 ເພິ່ນວ່າ 16 ສອບ. ຫ້ອງລະສີ່ສອບ ຫ້າສອບ. ແມ່ນໆ ແລະ ດຽວຈຶ່ງໄປແກ່ເອົາຕຳຫຼັງ ສອບດຽວໜຶ່ງເນາະ. ໄປ ຂອບໃຈຫຼາຍໆ ອ້າຍ. ໂດຍໆ ດຽວສັ່ງນຳອີກ. ໂອ້ ໄດ້ປູນບາດນີ້ພີ່ນ້ອງເນາະ. ໄປ ອໍ ຕົ້ມ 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 ຫຶ ຕົ້ມ ຕົ້ມ ຕົ້ມເດີ ຕົ້ມເດີ. ເປີດ 2 4 6 8 10 4 6 14 15. 15 ສອບ. ໂອເຄ ພີ່ນ້ອງເນາະ ຄືວ່າເພິ່ນກໍກຳລັງປັບດິນ ພີ່ນ້ອງເອີຍ. ເອົາ ນັ່ງ ດູຊິ ນັ່ງລົງ ຍົກມື. ໂອເຄ ປູນມາສົ່ງແລ້ວ 16 ສອບ. ຕົວເກົ່າກະປ໋ອງມາພ້ອມເລີຍ. ເອີເນາະ ເນາະ. ໂອ້ຍ ເຮັດຄອນເທັນໄດ້ເສີຍເດ້ຫະ. ໃຊ່ລະ ໃຊ່ລະ ກະປ໋ອງ ນີ້ ຄຸ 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 ບໍ່ຄື ຫາກະປ໋ອງ ຖ້າບໍ່ທັນແຫຼະ ທັນແລ້ວ ທັນ ຍັງອີກເດ້. ປັບພື້ນໄວ້ເນາະ. ຫຶ ຫຍັງບັດນີ້? ໂອ້ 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 ເອົາ ໃສ່ ໃສ່ ກ້ອນຫີນ ກ້ອນຫີນ. ເອົາ ບໍ່ມີເງິນເດ້ເນາະ. ເອີ ບໍ່ໄດ້ແລ້ວນີ້. ເອົາ ບັກຫຸ່ງບໍ່ ສາເດ ບັກຫຸ່ງກໍມີ. ຈະເນົ່າເນາະ. ເອົາ ໃກ້ແລ້ວ ໃກ້ແລ້ວ ປູນກໍມາເພີ່ມ ອັນນີ້ພີ່ນ້ອງເນາະ. ໂດຍ. ດີໃຈແລ້ວບໍ່? ກໍ່ແລ້ວແຫຼະ. ດີໃຈແລ້ວ ກໍ່ແລ້ວເລີຍ ຊິໄດ້ເລີຍ. ໃກ້ຊິໄດ້ເອົາຜູ້ບ່າວມາຢູ່ແລ້ວບັດນີ້ເນາະ. ໂອ້ຍ ເອົາຜູ້ໃດມາຢູ່ກໍສຸດແລ້ວແຕ່ດອກພີ່ນ້ອງເອີຍເນາະ. ໂດຍ. ເຮັດໃຫ້ແລ້ວກະຮັກສາເອົາຫັ້ນແຫຼະພີ່ນ້ອງເນາະ. ຄະແນນ ບໍ່ຂໍຫຍັງຫຼາຍເພິ່ນເນາະ ເຮັດໃຫ້ງາມແລ້ວກໍຮັກສາໃຫ້ໄດ້. ໂດຍ. ເພິ່ນຜູ້ຫຼັກຜູ້ໃຫຍ່ທີ່ເພິ່ນຊ່ອຍ ເພິ່ນກໍດີໃຈພີ່ນ້ອງເນາະ. ໂດຍ. ບໍ່ແມ່ນຊິເຮັດໃຫ້ແລ້ວ ເຮືອນກໍບໍ່ປັດ ຖູກໍບໍ່ຖູ ກິນກໍ ແມ່ນແລ້ວ ກິນກໍປາແດກກໍເທາະອອກໃສ່ເຮືອນພຸ້ນ. ເອົ້າ ມີໃດ ມີໃດທີ່ ມັນຈັ່ງຫອມ ທີ່ຜ່ານມາ. ສະອາດ ຢູ່ສະອາດແລ້ວ ຢູ່ສະອາດ ຮັກສາຄວາມສະອາດ ສວຍງາມ. ໂດຍ. ແຕ່ງ ປູກດອກໄມ້ເຮັດອ້ອມ ກໍຢາກໃຫ້ ເອົາດອກໄມ້ນະ ມາຫວ່ານອ້ອມເຮືອນເລີຍ. ເຮືອນແລ້ວກັນອ້ອມນີ້ໄດ໋ ເຮົາຂຸດເດ້. ບໍ່ຄື ມາແບກນອນນຳໄດ໋. ມາແບກນອນນຳເຮືອນນຳໄດ໋. ໄດ້ ໄດ້ ໄດ້. ເຄີຍນອນຢູ່ມາເດ້ນະ. ໄດ້ ໄດ້. ບາງເທື່ອໄດ້ມາເຮັດ ບາງເທື່ອມາວຽກທາງນີ້ບໍ່? ຢ້ຽມມາຢາມມາຫຍັງ ເລື່ອງການໄປຈຸດຊຸມນີ້ກໍເມືອກໍເມືອນອນຢູ່ດີຄົນເລີຍ. ໄດ້ ໄດ້ ບໍ່ມີບັນຫາດອກ. ເນາະ. ປູກມາແວ່ໄດ້. ໄດ້ ແລ້ວແຫຼະ ເຮືອນງາມເລີຍເນາະ. ໃຊ່ຢູ່ ຕອນນີ້ຫາ ຕອນນີ້ຍັງບໍ່ແລ້ວຫາ ໄດ້ ໄດ້ ບັດຕອນແລ້ວພຸ້ນ ເຈົ້າເປັນໃຜ ໃຜເຈົ້າຫາ. ນອນ ບໍ່ ເຮົາບໍ່ໃຫ້ມາຢຽບລາວວ່າ ບໍ່ໃຫ້ຮອດຜ່ານທາງພຸ້ນ ຢ່າແຕ່ມານອນເຖາະ ບໍ່ໃຫ້ຮອດມາຜ່ານທາງລາວວ່າ. ໄດ້ດອກ. ໃຈດຳເນາະ. ໃຈຈັກດຳຈັກແດງແລ້ວເນາະ ຈົກອອກມາກໍແຫຼປຶ້ໆ. ເອີຍ ຫຍອກກັນ. ເອີ ດີ ເປັນໄງຊ່າງ? ພໍເນາະ ຮຽບຮ້ອຍ. ໄປຊະມາ ມີແຕ່ວ່າຢືນນີ້ ຂອບບຸນຂອບຄຸນເພິ່ນແດ່ ເພິ່ນຊື້ປູນໃຫ້ນະ. ແລ້ວກໍຂໍຂອບບຸນຂອບຄຸນ ໂດຍ ເອື້ອຍບ້ານຕົ້ນເຜິ້ງບໍ? ຜູ້ນັ້ນເນາະ. ໂດຍ ແລ້ວກໍເມືອງຕົ້ນເຜິ້ງ ແຂວງ ບໍ່ແກ້ວ ບໍ່ແກ້ວ. ກໍຂໍໃຫ້ເອື້ອຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆເດີເອື້ອຍເດີ ສາທຸ. ສາທຸ. ໂດຍ ອົດເອົາເນາະ ຈັກໜ້ອຍກະໃກ້ເຂົ້າມາ ເຂົ້າມາແລ້ວພີ່ນ້ອງເອີຍ. ໂດຍ. ຕາມຂັ້ນຕອນພີ່ນ້ອງເນາະ ທຸກສິ່ງທຸກຢ່າງຕ້ອງໃຊ້ເວລາ. ບໍ່ແມ່ນວ່າມື້ນີ້ມື້ອື່ນໄດ້ຊິແລ້ວເນາະ. ແມ່ນ. ປັບແລ້ວຫ້ອງເນາະ. ໄປ ເຊີນນ້ອງປາໄຊກໍຊິຂໍລ່ຳລາກ່ອນພີ່ນ້ອງເອີຍ. ດຽວຈັ່ງວ່າກັນອີກເທື່ອໜຶ່ງເນາະ. ສຳລັບຄລິບນີ້ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ. ຜິດພາດປະການໃດກໍຂໍໂທດຂໍອະໄພນຳເວລາ. ໂຊກໝານລ່ຳລວຍພີ່ນ້ອງເອີຍ. ໂດຍ ສະບາຍດີ.